ຍກະໃນນາມຕາງໜ້າໃຫ້ແກ່ທ່ານນາຍບ້ານ ໃຫ້ແກ່ທ່ານສິລິວັດ ແນວໂຮມ ປັດຈຸປັດໄຈທີ່ອີ່ພໍ່ອີ່ແມ່ມາພໍອຸປະໂມທະນາ ປັດໄຈສ່ວນນີ້ແມ່ນຈະໄດ້ຫາເອົາສ້າງສາລາໂຮງທຳເຮົາ ສາລາໂຮງທຳເຮົາທີ່ເຮົາໄດ້ມ້າງອອກນີ້ເນາະ ມັນຊຸມັນໂຊມໄປແລ້ວ ກໍເລີຍຄິດຢາກເຮັດໃໝ່. ຈັ່ງຊັ້ນແລ້ວ ຂໍສັດທາອີ່ພໍ່ອີ່ແມ່ ຜູ້ໃຈບຸນໃຈກຸສົນທັງຫຼາຍ ຢາກຮ່ວມອຸປະໂມທະນາສ້າງສາລາໂຮງທຳ ຫຼືວ່າຫໍແຈກເຮົານີ້ເນາະ ກໍມາມີສັດທາມາຫາຄະນະກຳມະການເພິ່ນເດີ ຢາກຂໍອຸປະໂມທະນາໜ້ອຍມາກຕ່ຳສູງ ຜູ້ລະ 5 ຜູ້ລະ 10 ໄປຫັ້ນແຫຼະເນາະ ຫຼາຍຄົນກໍຫຼາຍໄລ່. ປີນີ້ເປັນປີທີສີ່ ພີ່ນ້ອງເອີຍ ເຮັດປາສາດຮວງເຂົ້າເຮົານີ້ເປັນປີທີສີ່. ປີນີ້ນີ້ ຄັນວ່າແລ້ວ ທາງບ້ານຂ້າພະເຈົ້າວ່າ ກໍວ່າສົມຄວນເນາະ ປີນີ້ເນາະ ແຂກຕ່າງໄກໄທຕ່າງບ້ານກໍມາຫຼາຍ ມາທ່ຽວມາຊົມ ມາພໍອຸປະໂມທະນາ. ເອົາ ກໍຂໍອວຍພອນໃຫ້ໄຊເດີ ອີ່ພໍ່ອີ່ແມ່ ບ້ານໃກ້ບ້ານໄກ ທີ່ໄດ້ມາຮ່ວມບຸນຮ່ວມກຸສົນ ມາຂຸດນ້ຳບໍ່ກໍ່ສາລາ ຄືເພິ່ນວ່າແນວ ກໍຂໍອວຍໄຊໃຫ້ພອນໃຫ້ທຸກໆທ່ານ ປີໃໝ່ມານີ້ ປີໃໝ່ມາຮອດແລ້ວນີ້ເນາະ ກໍຂໍໃຫ້ອີ່ພໍ່ອີ່ແມ່ເຮົາທຸກຜູ້ທຸກຄົນທີ່ມາທຳບຸນນຳມື້ນີ້ ກໍຂໍໃຫ້ປະສົບແຕ່ຄວາມສຸກຄວາມຈະເລີນເດີ. ສາທຸ. ກໍຂໍໃຫ້ອາຍຸໝັ້ນພັນວັດສາ ຢ່າໄດ້ລາເດີພີ່ນ້ອງເດີ 5000 ປີ ຢ່າຖອຍເຖົ້າກາຍຍາເຈົ້າ ຢ່າລາເຫຼືອງ. ຄັນຈະທານໄປແລ້ວຢ່າໄດ້ບົກເປັນຫາດ ຄັນຈະທານໄປແລ້ວຢ່າໄດ້ຂາດເຂີນວັງ ສັບພະກາລັງຍັງເຕັມດີຄືເກົ່າເດີພີ່ນ້ອງເດີ. ເອົາ ຂ້າຊິອວຍພອນໃຫ້ໄຊໂຍສິດທິໂຊກເດີພີ່ນ້ອງເດີ. ໂລກຢ່າມີ ຜີຢ່າພານ ມານຢ່າກົວໃຫ້ໄກຂ້າງຫ່າງເຫີນ ຍາມຈະລຸກຍ່າງເຍີ້ນໄປທີ່ທາງໃດ ສະບາຍດີມີໄຊ ໝູ່ມານຢ່າຂວາງກັ້ນ ອາຍຸຍືນຍາວໝັ້ນພັນປີ ຢ່າໄດ້ລາເດີພີ່ນ້ອງເດີ. ໃຫ້ມີໂຊກມີໄຊ ປີໃໝ່ມາຮອດແລ້ວ ໃຫ້ເປັນແກ້ວສົ່ງພອນ ອີ່ພໍ່ອີ່ແມ່ ອ້າຍເອື້ອຍນ້ອງເຮົາທີ່ໄດ້ມາທຳບຸນໃນມື້ນີ້ ກໍຂໍໃຫ້ຖືກເລກຖືກຫວຍ ມີຊັບມີສິນ ມີເງິນມີທອງ ບໍ່ອຶດບໍ່ຈົນ ຕະຫຼອດໄປ ຕະຫຼອດປີ ຕະຫຼອດໄປເດີ. ສາທຸ. ມະນຸດເຮົານີ້ ຄັນມີເງິນນີ້ ສະແດງວ່າບໍ່ທຸກແນ່ເນາະ ພີ່ນ້ອງເນາະ. ຖືກເລກຫົກໂຕຂຶ້ນມານີ້ 1000 ກໍໄດ້ 400 ລ້ານແລ້ວ ກໍເປັນຄົນມີເງິນແລ້ວເດ້. ບັດຊິມີນີ້ກໍ